ສະບາຍດີໝູ່ເພື່ອນໝົດທຸກຄົນ, ມື້ນີ້ຊິພາມາເບິ່ງວິທີການເອົານ້ຳເຜິ້ງ. ອັນນີ້ແມ່ນຮັງເຜິ້ງເນາະ, ເຮົາກໍຈະວາງເປັນແຜ່ນເປັນແຜ່ນ ຈັ່ງຊີ້ແມ່ນແຜ່ນທີ່ເຮົາໃຫ້ຕົວເຜິ້ງມັນວາງນ້ຳເຜິ້ງໃສ່. ແບບຄືແຜ່ນນີ້ມັນກະເຕັມແລ້ວເນາະ, ມັນກະໃກ້ຊິເຕັມແລ້ວ, ຍັງອີກໜ້ອຍໜຶ່ງ, ແຕ່ວ່າເຮົາກະສາມາດເກັບໄດ້ລະ. ໃຫ້ເຮົາ ດຽວນີ້ເພິ່ນເອົາຄວັນ ເຮົາບີບຄວັນໃສ່ແລ້ວໃຫ້ຕົວເຜິ້ງມັນໜີ. ອັນນີ້ເຮົາກໍຊິວາງໃສ່ຮັງໜຶ່ງຕ່າງຫາກ ເພື່ອຊິເກັບເອົາເມືອປັ່ນ.